ແລະ ພະແນກ. ການດຳເນີນກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 52 ເຊິ່ງຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ໄດ້ຮັບຟັງການລາຍງານກ່ຽວກັບໂຄງການສຳຫຼວດອອກແບບ ວາງແຜນຜັງເທດສະບານເມືອງນາຊາຍທອງ, ຫາດຊາຍຟອງ ແລະ ເມືອງປາກງື່ມ ເພື່ອຈະສະເໜີຫາຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ພິຈາລະນາຮັບຮອງ ໂດຍປະຕິບັດຕາມມະຕິກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 49 ໄດ້ແຕ່ງຕັ້ງອອກຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການແຕ່ງຕັ້ງຄະນະກຳມະການຄົ້ນຄວ້າປ້ອງກັນ ແລະ ຊີ້ແຈງຕໍ່ຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ, ເຊິ່ງຄະນະກຳມະການໄດ້ເປີດກອງປະຊຸມປຶກສາຫາລືຄະນະຊີ້ນຳການຄົ້ນຄວ້າປ້ອງກັນ ແລະ ຊີ້ແຈງຕໍ່ຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ເພື່ອສະເໜີຮັບຮອງຄັ້ງວັນທີ 2 ຕຸລາ 2025. ກອງປະຊຸມໄດ້ເຫັນດີເອກະພາບຄື ປັດຈຸບັນໂຄງການດັ່ງກ່າວໄດ້ດຳເນີນການຈັດຕັ້ງປະຕິບັດຕາມຂັ້ນຕອນຂອງກົດໝາຍວ່າດ້ວຍຜັງເມືອງ ສະບັບປັບປຸງ ແລະ ຜ່ານມາໄດ້ຜ່ານກອງປະຊຸມອົງການປົກຄອງເມືອງຂອງແຕ່ລະເມືອງ ຈຳນວນສອງຄັ້ງ ແລະ ມີຄວາມເປັນເອກະພາບຂັ້ນເມືອງ, ພ້ອມທັງໄດ້ຜ່ານກອງປະຊຸມຢູ່ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນໜຶ່ງຄັ້ງ, ເຊິ່ງມີຄວາມເປັນເອກະພາບຂັ້ນພະແນກໂຍທາທິການ ແລະ ຂົນສົ່ງ. ນອກຈາກນີ້ຍັງໄດ້ຜ່ານຂັ້ນອົງການປົກຄອງນະຄອນຫຼວງວຽງຈັນ ໃນຄັ້ງວັນທີ 8 ສິງຫາ 2025 ແລະ ໄດ້ປະກອບເອກະສານຜັງເມືອງຄົບຖ້ວນຕາມມາດຕາ 19 ຂອງກົດໝາຍວ່າດ້ວຍຜັງເມືອງສະບັບປັບປຸງ, ປະກອບມີບົດລາຍງານການສຶກສາວາງແຜນ, ບົດກົດລະບຽບການນຳໃຊ້ທີ່ດິນຜັງເມືອງ ແລະ ແຜນຜັງເຕັກນິກຕ່າງໆ. ຂັ້ນຕອນຕໍ່ໄປໃຫ້ອົງການປົກຄອງນະຄອນຫຼວງວຽງຈັນ ສະເໜີຫາຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ເປີດກອງປະຊຸມ ເພື່ອພິຈາລະນາຮັບຮອງຢ່າງເປັນທາງການ. ນະຄອນຫຼວງວຽງຈັນອອກແຈ້ງການເລື່ອງການທົດລອງແລ່ນລົດເມດ່ວນ BRT ໄລຍະ 2 ເດືອນ, ຊຶ່ງຈະເລີ່ມແຕ່ວັນທີ 11 ພະຈິກ 2025 ເປັນຕົ້ນໄປ. ໃນນີ້, ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ເປັນໂຄງການບຸລິມະສິດສຳຄັນຂອງລັດຖະບານ, ຊຶ່ງແມ່ນກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ເປັນຜູ້ຈັດຕັ້ງປະຕິບັດພາຍໃຕ້ເງິນກູ້ຈາກທະນາຄານພັດທະນາອາຊີ ADB ແລະ ຄູ່ຮ່ວມພັດທະນາທີ່ຈັດຕັ້ງປະຕິບັດຢູ່ນະຄອນຫຼວງ. ມາຮອດປັດຈຸບັນ, ການກໍ່ສ້າງໂຄງການດັ່ງກ່າວ, ໂດຍສະເພາະເສັ້ນທາງແລ່ນລົດ, ສະຖານີຈອດລົດຮັບສົ່ງຜູ້ໂດຍສານ ແມ່ນໃກ້ຈະສຳເລັດແລ້ວ. ດັ່ງນັ້ນ, ອົງການປົກຄອງນະຄອນຫຼວງວຽງຈັນ ຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ແລະ ຜູ້ປະຕິບັດໂຄງການ ຈຶ່ງເຫັນດີໃຫ້ຈັດຕັ້ງການທົດລອງແລ່ນລົດເມດ່ວນ BRT ໃນໄລຍະ 2 ເດືອນ, ເລີ່ມແຕ່ວັນທີ 8 ພະຈິກນີ້, ເພື່ອບໍລິການຜູ້ໂດຍສານໂດຍບໍ່ເກັບຄ່າໂດຍສານຕະຫຼອດໄລຍະການແລ່ນທົດລອງ. ພ້ອມກັນນັ້ນ, ກໍຈະເພີ່ມທາງເລືອກໃນການເດີນທາງຫຼາຍຂຶ້ນ ແລະ ຈະສາມາດເຊື່ອມຕໍ່ກັບຫຼາຍຮູບແບບໃນການເດີນທາງໃນອະນາຄົດໄດ້. ການທົດລອງແລ່ນລົດເມດ່ວນ BRT ແມ່ນຈະທົດລອງແລ່ນເຂົ້າອອກຕົວເມືອງທັງໝົດແປດສະຖານີຄື ແຕ່ວິວມໍ, ໂຮງຮຽນ SOS ຫາສູນ ICTC ຫາໂພນພະເນົາ, ໂພນເຄັງ ຫາສຸພານຸວົງ, ໂພນສະອາດ ປະຕູໄຊ, ດ້ານໜ້າກະຊວງໂຍທາທິການ ແລະ ຂົນສົ່ງ, ແລ່ນເຂົ້າມາ ແລະ ກໍແລ່ນກັບອອກໄປ. ເລີ່ມແຕ່ເວລາ 7:00 ຕອນເຊົ້າ ຫາ 19:00 ວັນຈັນຮອດວັນສຸກ, ຕາມຕາຕະລາງເວລາທີ່ໄດ້ກຳນົດໄວ້ສະເພາະ. ໃນຊົ່ວໂມງລົດເມດ່ວນ BRT ແລ່ນໃຫ້ບໍລິການ, ແມ່ນຫ້າມເດັດຂາດບໍ່ໃຫ້ຜູ້ຂັບຂີ່ລົດທຸກຊະນິດ ຂັບຂີ່ລົດຂອງຕົນເຂົ້າໃນເສັ້ນທາງ ຫຼື ເລນສະເພາະຂອງລົດເມດ່ວນ ແລະ ຫ້າມຈອດລົດຂອງຕົນຢູ່ເລນແລ່ນລົດປົກກະຕິ ຕາມແຄມເສັ້ນທາງທີ່ລົດເມດ່ວນ BRT ໄປຜ່ານ. ຜູ້ໃດລະເມີດຈະຖືກປັບໃໝ ແລະ ຈະຖືກວິຈານຈາກສັງຄົມ ແລະ ສື່ມວນຊົນຢ່າງໜັກໜ່ວງ. ວິທີການນຳໃຊ້ ຫຼື ຂຶ້ນຂີ່ລົດເມດ່ວນ BRT ໃນໄລຍະທົດລອງ ແມ່ນມີຄຳແນະນຳ ແລະ ຂໍ້ຫ້າມສະເພາະຈາກພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນແລ້ວ. ໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ວ່າ ວຽກງານສຶກສາ ແລະ ກິລາໃນປີ 2025 ໄດ້ບັນຈຸຄູອາສາສະໝັກທີ່ໄດ້ຮັບເງິນອຸດໜູນພື້ນຖານຈາກລັດຖະບານ 4,234 ຄົນ ເຂົ້າເປັນລັດຖະກອນໃນໂກຕາຂອງກະຊວງປ້ອງກັນປະເທດ 2,000 ຄົນ ແລະ ໂກຕາລັດຖະກອນໃໝ່ຂອງລັດຖະບານ 2,000 ຄົນ, ລວມເປັນ 4,000 ຄົນ. ການແກ້ໄຂບັນຫາຄູອາສາສະໝັກແມ່ນສຳເລັດໂດຍພື້ນຖານ, ໄດ້ປັບປຸງຫຼັກສູດລະບົບສາຍສາມັນສຶກສາ ຊັ້ນປະຖົມ 6 ປີ, ມັດທະຍົມຕອນຕົ້ນ 3 ປີ ແລະ ມັດທະຍົມຕອນປາຍ 3 ປີ ຫຼື ລະບົບ 6+3+3 ຄາດວ່າຈະເລີ່ມນຳໃຊ້ໃນສົກຮຽນປີ 2028 ຫາ 2029. ປະກາດໃຊ້ຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດ ໄລຍະປີ 2026 ຫາ 2040, ສຳເລັດການປັບປຸງກອງທຶນວິທະຍາສາດ, ລະບຽບການຄຸ້ມຄອງແຫຼ່ງກຳເນີດລັງສີ ແລະ ສ້າງສະຖານີວັດແທກຄ່າລັງສີໃນສິ່ງແວດລ້ອມ ແລະ ການຄົ້ນຄວ້າວິທະຍາສາດຂະແໜງການຕ່າງໆ, ການຫັດກາຍະບໍລິຫານ, ການອອກກຳລັງກາຍ ແລະ ຫຼິ້ນກິລາກາຍະກຳເພີ່ມຈາກ 30 ສ່ວນຮ້ອຍໃນປີ 2020 ເປັນ 50 ສ່ວນຮ້ອຍໃນປີ 2025, ກະກຽມເປີດງານແຂ່ງຂັນກິລາແຫ່ງຊາດຄັ້ງທີ 12 ແລະ ກິລາຄົນພິການຄັ້ງທີ 4 ຢູ່ນະຄອນຫຼວງວຽງຈັນ. ວຽກງານສາທາລະນະສຸກໄດ້ປັບປຸງຄຸນນະພາບໃນສະຖານທີ່ບໍລິການສາທາລະນະສຸກໃນຂອບເຂດທົ່ວປະເທດຕາມນະໂຍບາຍ 5 ດີ 1 ພໍໃຈ, ໄດ້ສຸມໃສ່ການກໍ່ສ້າງປັບປຸງພື້ນຖານໂຄງລ່າງ, ປະກອບບຸກຄະລາກອນ ແລະ ອຸປະກອນການແພດທີ່ທັນສະໄໝ, ທັງຢູ່ໃນຂັ້ນສູນກາງ ແລະ ທ້ອງຖິ່ນ, ໄດ້ຍົກລະດັບການບໍລິການປິ່ນປົວສະເພາະທາງທີ່ທັນສະໄໝຂອງໂຮງໝໍຂັ້ນສູນກາງ, ໄດ້ເອົາໃຈໃສ່ສ້າງຄວາມເຂັ້ມແຂງລະບົບເຝົ້າລະວັງພະຍາດ, ໄດ້ເອົາໃຈໃສ່ຕິດຕາມກວດກາຄຸນນະພາບອາຫານ, ຢາ ແລະ ຜະລິດຕະພັນການແພດທີ່ນຳເຂົ້າ ແລະ ຈໍລະຈອນຈຳໜ່າຍຢູ່ທ້ອງຕະຫຼາດ, ໄດ້ສົ່ງເສີມການຜະລິດອາຫານ, ຢາ ແລະ ຜະລິດຕະພັນການແພດຕາມມາດຕະຖານ ເພື່ອສາມາດຕອບສະໜອງຄວາມຕ້ອງການທັງພາຍໃນ, ທັງເປັນການທົດແທນການນຳເຂົ້າ ແລະ ສົ່ງອອກຈຳນວນໜຶ່ງ. ສ່ວນວຽກງານແຮງງານ ແລະ ສະຫວັດດີການສັງຄົມ ໄດ້ພັດທະນາສີມືແຮງງານໃຫ້ມີຄຸນນະພາບດີຂຶ້ນ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານໃນຮູບແບບຕ່າງໆ ໄດ້ 184,825 ຄົນ, ສົ່ງເສີມການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດໄດ້ 464,514 ຄົນ, ລື່ນແຜນການ 18 ສ່ວນຮ້ອຍ. ສະເພາະ 10 ເດືອນປີ 2025 ປະຕິບັດໄດ້ 131,243 ຄົນ, ລື່ນແຜນການປີ. ໄດ້ປັບປຸງ ແລະ ເປີດນຳໃຊ້ລະບົບຖານຂໍ້ມູນການຂຶ້ນທະບຽນແຮງງານຕ່າງປະເທດທີ່ເຂົ້າມາເຮັດວຽກຢູ່ລາວ, ເຊິ່ງສາມາດຂຶ້ນທະບຽນແຮງງານຕ່າງປະເທດໄດ້ 73,707 ຄົນ, ສາມາດເກັບລາຍຮັບຄ່າທຳນຽມ ແລະ ຄ່າບໍລິການໄດ້ 74.04 ຕື້ກີບ. ສະເພາະ 10 ເດືອນປີ 2025 ສາມາດຂຶ້ນທະບຽນແຮງງານຕ່າງປະເທດໄດ້ 32,297 ຄົນ, ເຊິ່ງສາມາດເກັບລາຍຮັບໄດ້ທັງໝົດ 32.52 ຕື້ກີບ. ຄົ້ນຄວ້າງົບປະມານແກ້ໄຂຟື້ນຟູສຸກເສີນໄພພິບັດ 190 ໂຄງການ, ມູນຄ່າ 335.34 ຕື້ກີບ. ສະເພາະ 10 ເດືອນປີ 2025 ໄດ້ໃຫ້ການຊ່ວຍເຫຼືອແກ້ໄຂສຸກເສີນແກ່ປະຊາຊົນ ມູນຄ່າ 43.45 ຕື້ກີບ. ຄົ້ນຄວ້າຈັດຕັ້ງປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປະຕິວັດຊາດໃນຫ້າເປົ້າໝາຍບຸລິມະສິດ ໄດ້ 10,638 ທ່ານ, ເປັນເງິນ 222.59 ຕື້ກວ່າກີບ, ເທົ່າກັບ 66 ສ່ວນຮ້ອຍຂອງແຜນການ 5 ປີ. ໃນວັນທີ 11 ພະຈິກ 2025 ຢູ່ທີ່ສະໜາມກິລາຫຼັກ 16 ໄດ້ມີພິທີປິດງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຈັດຂຶ້ນໃນຫົວຂໍ້ ເຍົາວະຊົນຍຸກໃໝ່ໃສ່ໃຈສິ່ງແວດລ້ອມສີຂຽວ, ສົ່ງເສີມຍຸດທະສາດການສຶກສານຳໃຊ້ວິທະຍາສາດ ແລະ ເຕັກໂນໂລຊີສູ່ຄວາມທັນສະໄໝ, ໄດ້ມີຜູ້ເຂົ້າຮ່ວມທັງໝົດ 4,000 ກວ່າຄົນ. ຕະຫຼອດໄລຍະການຈັດງານປະກອບມີກິດຈະກຳການຕັ້ງຄ້າຍເຍົາວະຊົນ, ເຊິ່ງຕັ້ງຄ້າຍສາທິດລວມທັງໝົດໜຶ່ງຄ້າຍ ແລະ 17 ແຂວງ ໄດ້ວາງສະແດງຜະລິດຕະພັນປະຈຳແຂວງ, ການແຂ່ງຂັນແຕ້ມຮູບ, ແຂ່ງຂັນຕີກອງດຸລິຍາງ, ແປຕົວອັກສອນ ແລະ ອື່ນໆ. ໃນພິທີຍັງໄດ້ມອບລາງວັນໃຫ້ທີມເຍົາວະຊົນທີ່ເຂົ້າຮ່ວມການແຂ່ງຂັນກິດຈະກຳຕ່າງໆ, ພ້ອມທັງເຊັນບົດບັນທຶກການມອບຮັບຄ້າຍເຍົາວະຊົນທັນວາ ໃຫ້ແຂວງຈຳປາສັກເປັນເຈົ້າພາບໃນຄັ້ງຕໍ່ໄປ. ໃນໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ມີຄຳເຫັນກ່າວໃນພິທີປິດງານວ່າ, ຜົນສຳເລັດຂອງງານພົບປະຄັ້ງນີ້ ມັນໄດ້ຢັ້ງຢືນເຖິງຄວາມສາມັກຄີອັນອົບອຸ່ນ, ຊ່ວຍເຫຼືອເຊິ່ງກັນແລະກັນ, ແມ່ນໝາກຜົນອັນລວມຍອດແຫ່ງການສ້າງສາພັດທະນາເດັກນ້ອຍລາວເຮົາ ໃຫ້ມີຄວາມຮູ້ຄວາມສາມາດ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ທີ່ຖືກມອບໝາຍ, ອັນນັ້ນມັນສະແດງເຖິງການສ້າງເຍົາວະຊົນ ເຊິ່ງເປັນຮຸ່ນທີ່ຈະສືບທອດພາລະກິດຂອງພັກ, ເປັນຜູ້ທີ່ພັກໄວ້ເນື້ອເຊື່ອໃຈ ແລະ ຝາກອະນາຄົດ, ກໍຄືໂຊກຊະຕາກຳຂອງປະເທດຊາດໄວ້ກັບຄົນຮຸ່ນສືບທອດ. ເຊິ່ງງານພົບປະຄັ້ງນີ້ ມັນໄດ້ຢັ້ງຢືນເຖິງຄວາມຕັດສິນໃຈສູງຂອງຄະນະພັກຄະນະນຳ ໃນການອຳນວຍຄວາມສະດວກ ແລະ ອະນຸມັດງົບປະມານ, ສະແດງເຖິງຄວາມຕັດສິນໃຈສູງຂອງຄະນະຮັບຜິດຊອບທັງໝົດ ແລະ ຫຼານນ້ອຍເຍົາວະຊົນຂອງພວກເຮົາ ເອົາໃຈໃສ່ຕັດສິນໃຈສູງຢ່າງເປັນເຈົ້າການຕໍ່ໜ້າທີ່ທີ່ໄດ້ຮັບການມອບໝາຍ ສົມກັບເປັນຕົວແທນຂອງເຍົາວະຊົນທັນວາທົ່ວປະເທດເຂົ້າຮ່ວມ. ພິທີເປີດງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນໃນວັນທີ 10 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ທອງສະລິດ ມັງໂນເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ພ້ອມດ້ວຍບັນດາເລຂາ, ຮອງເລຂາຄະນະບໍລິຫານງານຊາວໜຸ່ມ 17 ແຂວງທົ່ວປະເທດ, ນ້ອງໆທີ່ເປັນຕົວແທນໃຫ້ອະນຸຊົນ, ເຍົາວະຊົນ, ຊາວໜຸ່ມທົ່ວປະເທດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ການສວນສະໜາມເຂົ້າພິທີຄັ້ງນີ້ມີທັງໝົດ 29 ກ້ອນດ້ວຍກັນ ແລະ ບັນດາກິດຈະກຳແຂ່ງຂັນປະກອບມີ ແຂ່ງຂັນຕີກອງດຸລິຍາງ, ແປຕົວສອນ, ແຂ່ງຂັນແຕ້ມຮູບ, ແຂ່ງຂັນການນຳສະເໜີພາຍໃຕ້ຫົວຂໍ້ ການຕ້ານ ແລະ ສະກັດກັ້ນສິ່ງເສບຕິດ, ການປົກປັກຮັກສາສິ່ງແວດລ້ອມ, ການຂັບຂີ່ປອດໄພເທິງທ້ອງຖະໜົນ, ການນຳໃຊ້ເຄື່ອງມືເຕັກໂນໂລຊີ ແລະ ການນຳໃຊ້ປັນຍາປະດິດ ຫຼື AI, ຂະບວນແຫ່ພາເລດຈາກຫໍພິພິທະພັນປະທານໄກສອນ ພົມວິຫານ ໄປຕາມເສັ້ນທາງຫຼວງ ໄປຫາຈຸດຕັ້ງຄ້າຍສະໜາມກິລາແຫ່ງຊາດຫຼັກ 16. ສຳລັບກິດຈະກຳແລກປ່ຽນປະກອບມີ ກິດຈະກຳຊອກຫາເພື່ອນແທ້, ຟ້ອນລວມໝູ່, ຮ້ອງເພງດ່ຽວ, ຮ້ອງລວມໝູ່, ກິລາ ແລະ ທັດສະນະສຶກສາ, ອະນຸສອນສະຖານປະທານໄກສອນ ພົມວິຫານ, ອະນຸສອນສະຖານປະທານສຸພານຸວົງ, ທາດຫຼວງ, ປະຕູໄຊ, ເຂດເສດຖະກິດພິເສດໄຊເສດຖາ ແລະ ສະຖານທີ່ອື່ນໆ. ຈາກນັ້ນ, ທ່ານ ອາດສະພັງທອງ ສີພັນດອນ ກໍໄດ້ມີຄຳເຫັນວ່າ ງານຕັ້ງຄ້າຍເຍົາວະຊົນໃນຄັ້ງນີ້ ເປັນການຫວນຄືນມູນເຊື້ອຄວາມຮັບຮູ້ຂອງອົງການຈັດຕັ້ງເຍົາວະຊົນທັນວາ ແມ່ນອົງການຈັດຕັ້ງໜຶ່ງຂອງພັກ, ເປັນອົງການຈັດຕັ້ງສູງສຸດຂອງເດັກນ້ອຍລາວບັນດາເຜົ່າແຫ່ງ ສປປ ລາວ, ເຊິ່ງມີໜ້າທີ່ເຕົ້າໂຮມຄວາມສາມັກຄີ ເອົາຫຼານນ້ອຍເຍົາວະຊົນອະນຸຊົນ ນັບແຕ່ອາຍຸ 9 ປີ ຫາ 14 ປີ ໃນທົ່ວປະເທດ, ໂດຍມີຜູ້ເຂົ້າຮ່ວມທັງໝົດ 2,000 ກວ່າຄົນ. ງານຕັ້ງຄ້າຍຂອງພວກເຮົາ ແມ່ນເພື່ອຝຶກຝົນຫຼໍ່ຫຼອມສະມາຊິກເຍົາວະຊົນ ໃຫ້ກາຍເປັນກຳລັງທີ່ເຂັ້ມແຂງຂອງປະເທດຊາດ, ກາຍເປັນກຳລັງຜູ້ສືບທອດ, ເສີມຂະຫຍາຍມູນເຊື້ອອັນດີງາມຂອງບັນພະບຸລຸດ, ເພື່ອປະກອບສ່ວນສະຕິປັນຍາ, ເຫື່ອແຮງຂອງຕົນ ເຂົ້າໃນພາລະກິດປົກປັກຮັກສາ, ສ້າງສາພັດທະນາ ໃຫ້ກາຍເປັນລູກຮັກຫຼານແພງຂອງພໍ່ແມ່, ເປັນນັກຮຽນດີຂອງຄູອາຈານ, ເປັນຊາວໜຸ່ມທີ່ດີໃນອະນາຄົດ, ກາຍເປັນຜູ້ສືບທອດທີ່ດີຂອງພັກລັດ, ເປັນພົນລະເມືອງດີຂອງປະເທດຊາດ, ນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ ຕາມອຸດົມການຂອງພັກທີ່ກຳນົດໄວ້. ພ້ອມນີ້ຍັງຈະໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ ທາງດ້ານກິດຈະກຳຕ່າງໆ, ບໍ່ວ່າຈະເປັນກິດຈະກຳແລກປ່ຽນ ແລະ ກິດຈະກຳແຂ່ງຂັນ, ເພື່ອແນໃສ່ການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກເຍົາວະຊົນ ໃຫ້ກາຍເປັນລູກທີ່ດີຂອງພໍ່ແມ່, ເປັນພົນລະເມືອງທີ່ດີຂອງຊາດ, ເປັນຜູ້ສືບທອດທີ່ດີຂອງພັກ, ເປັນຜູ້ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເຂົ້າໃນການຈັດຕັ້ງປະຕິບັດມະຕິ 11 ກ້າວສູ່ມະຕິ 12 ຂອງພັກປະຊາຊົນປະຕິວັດລາວ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ແຜນພັດທະນາເສດຖະກິດຄັ້ງທີ 11 ຂອງນະຄອນຫຼວງວຽງຈັນ ໃຫ້ປາກົດຜົນເປັນຈິງ. ນອກນີ້ຍັງໄດ້ຮັບຟັງການໂອ້ລົມຈາກການນຳນະຄອນຫຼວງວຽງຈັນ, ການນຳຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ, ການນຳຈາກກະຊວງສຶກສາທິການ ແລະ ກິລາ. ພ້ອມນີ້ຍັງຈະໄດ້ພົບປະ ແລະ ຮັບຟັງການໂອ້ລົມຈາກທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດຕື່ມອີກ. ສານປະຊາຊົນສູງສຸດ ພາຍໃຕ້ການເປັນປະທານຂອງສະຫາຍ ນາງ ວຽງທອງ ສີພັນດອນ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ມີຄະນະປະຈຳພັກ, ກຳມະການຄະນະບໍລິຫານງານພັກສານປະຊາຊົນສູງສຸດເຂົ້າຮ່ວມ. ສະຫາຍນາງ ວຽງທອງ ສີພັນດອນ ໄດ້ກ່າວວ່າ, ໂດຍປະຕິບັດຕາມແຜນຂອງຄະນະບໍລິຫານງານພັກສານປະຊາຊົນສູງສຸດສະໄໝທີ 5, ສະມາຊິກພັກພະນັກງານຂອງສານປະຊາຊົນພວກເຮົາ ພວມອອກແຮງແຂ່ງຂັນສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເວົ້າລວມເວົ້າສະເພາະແມ່ນບັນດາໜ່ວຍພັກທີ່ຂຶ້ນກັບອົງຄະນະພັກສານປະຊາຊົນສູງສຸດ ໄດ້ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກສານປະຊາຊົນສູງສຸດ ແລະ ແຜນພັດທະນາລະບົບສານປະຊາຊົນ 5 ປີຄັ້ງທີ 5 ໃຫ້ເປັນຮູບປະທຳ. ຜ່ານມາຄະນະບໍລິຫານງານພັກສານປະຊາຊົນສູງສຸດ ໄດ້ນຳພາດຳເນີນກອງປະຊຸມປະເມີນໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ ຂອງບັນດາ 14 ໜ່ວຍພັກທີ່ຂຶ້ນກັບອົງຄະນະພັກສານປະຊາຊົນສູງສຸດ, ເຊິ່ງດຳເນີນໄປດ້ວຍຜົນສຳເລັດດ້ວຍຄວາມຈົບງາມ ແລະ ເປັນຂະບວນຟົດຟື້ນ. ມື້ນີ້ຈຶ່ງໄດ້ພ້ອມກັນດຳເນີນກອງປະຊຸມຄົບຄະນະບໍລິຫານງານພັກຄັ້ງທີ 3 ສະໄໝທີ 5 ຂອງອົງຄະນະພັກສານປະຊາຊົນສູງສຸດຂຶ້ນຢ່າງເປັນທາງການ. ເຊິ່ງກອງປະຊຸມໃນຄັ້ງນີ້ ພວກເຮົາຈະໄດ້ພ້ອມກັນຮັບຟັງ ແລະ ຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ບັນດາເນື້ອໃນເອກະສານສຳຄັນ, ໂດຍສະເພາະຜ່ານບົດສຳຫຼວດຂອງສະຫາຍເລຂາຄະນະບໍລິຫານງານສານປະຊາຊົນສູງສຸດ ແລະ ປະກອບຄຳເຫັນໃຫ້ບັນດາສະຫາຍຄະນະບໍລິຫານງານສູນກາງພັກສະໄໝທີ 11. ດັ່ງນັ້ນ, ຈຶ່ງຮຽກຮ້ອງມາຍັງບັນດາສະຫາຍທີ່ເຂົ້າຮ່ວມກອງປະຊຸມທຸກສະຫາຍ, ຈົ່ງພ້ອມກັນເຊີດຊູຄວາມຮັບຜິດຊອບຂອງຕົນໃຫ້ສູງ, ສຸມສະຕິປັນຍາຄົ້ນຄວ້າປະກອບຄຳຄິດຄຳເຫັນຢ່າງເລິກເຊິ່ງ, ເພື່ອເຮັດໃຫ້ບົດສຳຫຼວດ ແລະ ການປະກອບຄຳເຫັນໃຫ້ບັນດາສະຫາຍຄະນະບໍລິຫານງານສູນກາງພັກມີເນື້ອໃນຄົບຖ້ວນ, ສົມບູນ, ເພື່ອເສີມຂະຫຍາຍປະຊາທິປະໄຕຢ່າງເຕັມສ່ວນ, ກ້າວໄປເຖິງຄວາມເປັນເອກະພາບສູງຕໍ່ບັນຫາຕ່າງໆທີ່ຍົກຂຶ້ນ, ເຮັດໃຫ້ກອງປະຊຸມໃນຄັ້ງນີ້ໄດ້ຮັບໝາກ ພິທີຈັດຂຶ້ນໃນວັນທີ 11 ພະຈິກ 2025 ທີ່ບ້ານທົ່ງນາມີ ພາຍໃຕ້ການເປັນປະທານຂອງທ່ານ ດຳ ເພີນຈິດ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກກະດິງ, ທ່ານ ເພັງ ເພີນຈິດ ປະທານກວດກາພັກລັດເມືອງປາກກະດິງ, ທ່ານ ບຸນເພັງ ຈັນທະວົງສຸກ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ, ມີແຂກຖືກເຊີນ, ສັດຕະວະແພດຂັ້ນບ້ານ, ການຈັດຕັ້ງບ້ານ ພ້ອມດ້ວຍພໍ່ແມ່ປະຊາຊົນຜູ້ລ້ຽງສັດເຂົ້າຮ່ວມ. ທ່ານ ເພັງ ເພີນຈິດ ໄດ້ກ່າວວ່າ ວັນສັກວັກຊີນປ້ອງກັນພະຍາດສັດແຫ່ງຊາດ ແມ່ນໄດ້ກຳນົດເອົາວັນທີ 11 ພະຈິກຂອງທຸກໆປີ. ດັ່ງນັ້ນ, ການຈັດພິທີເປີດວັກຊີນປ້ອງກັນພະຍາດສັດໃນຄັ້ງນີ້ ກໍເພື່ອເປັນການປູກຈິດສຳນຶກໃຫ້ພໍ່ແມ່ປະຊາຊົນໄດ້ຮູ້ຈັກວິທີການສັກວັກຊີນປ້ອງກັນພະຍາດສັດລ້ຽງຂອງຕົນໃຫ້ມີສຸຂະພາບແຂງແຮງ, ເກີດແມ່ແຜ່ລູກຕາມລະດູການ, ມີການຂະຫຍາຍຕົວເພີ່ມຂຶ້ນຢ່າງຕໍ່ເນື່ອງ, ແນໃສ່ຕອບສະໜອງສະບຽງອາຫານຕໍ່ຜູ້ບໍລິໂພກໃຫ້ພຽງພໍໂດຍປາສະຈາກພະຍາດ ແລະ ຍັງເປັນການສ້າງລາຍຮັບໃຫ້ພໍ່ແມ່ປະຊາຊົນພົ້ນທຸກ, ກາຍເປັນຄອບຄົວພັດທະນາ. ຕໍ່ຈາກນັ້ນກໍໄດ້ມີການສັກວັກຊີນປ້ອງກັນພະຍາດລ້ຽງສັດໃຫ້ພໍ່ແມ່ປະຊາຊົນແບບບໍ່ເສຍຄ່າ, ເປັນການເປີດຂະບວນການສັກວັກຊີນປ້ອງກັນພະຍາດສັດລ້ຽງປະຈຳປີ 2025 ຢູ່ເມືອງປາກກະດິງຢ່າງເປັນທາງການ. ທ່ານ ດຳ ເພີນຈິດ ຍັງໄດ້ໃຫ້ຮູ້ຕື່ມອີກ, ປັດຈຸບັນການລ້ຽງສັດຢູ່ພາຍໃນເມືອງ ແມ່ນໄດ້ຈັດຕັ້ງເປັນກຸ່ມ, ເປັນຟາມ ແລະ ໄດ້ຫັນເຂົ້າສູ່ການນຳໃຊ້ເຕັກນິກວິຊາການ. ທົ່ວເມືອງມີສັດລ້ຽງທັງໝົດ 106,554 ໂຕ, ໃນນັ້ນມີຄວາຍ 5,452 ໂຕ, ງົວ 11,630 ໂຕ, ໝູ 4,925 ໂຕ, ແບ້ 2,552 ໂຕ ແລະ ສັດປີກ 91,995 ໂຕ. ການລ້ຽງສັດໄລຍະຜ່ານມາກໍຍັງພົບຄວາມຫຍຸ້ງຍາກບາງດ້ານ, ເປັນຕົ້ນແມ່ນຍັງມີການເກີດພະຍາດສັດຢູ່ເຂດຫ່າງໄກສອກຫຼີກ ທີ່ການສັກວັກຊີນຍັງບໍ່ທົ່ວເຖິງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 10 ພະຈິກ 2025 ທີ່ຫ້ອງປະຊຸມອົງການໄອຍະການປະຊາຊົນແຂວງ, ໂດຍການເຂົ້າຮ່ວມຂອງທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ມີທ່ານ ຄຳເພັດ ດວງມາລາ ຫົວໜ້າຫ້ອງການໄອຍະການປະຊາຊົນແຂວງ, ມີພາກສ່ວນທີ່ກ່ຽວຂ້ອງ ພ້ອມດ້ວຍພະນັກງານຂອງອົງການໄອຍະການປະຊາຊົນແຂວງ ແລະ ອົງການໄອຍະການປະຊາຊົນເຂດ 2 ເຂົ້າຮ່ວມ. ໃນພິທີ, ທ່ານ ຄຳເພັດ ດວງມາລາ ໄດ້ຜ່ານບັນດາຂໍ້ຕົກລົງຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ຄື ຂໍ້ຕົກລົງວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງຮອງຫົວໜ້າແຂວງອົງການໄອຍະການປະຊາຊົນແຂວງໄຊສົມບູນ, ເຊິ່ງໄດ້ເຫັນດີຍົກຍ້າຍ ແລະ ແຕ່ງຕັ້ງທ່ານ ໜູຮັກ ສຸກອາລົມ ເປັນຮອງຫົວໜ້າຂະແໜງຕິດຕາມກວດກາຄ້າຍຄຸມຂັງດັດສ້າງ, ທ່ານ ຄຳພອນ ວົງສີແກ້ວ ເປັນຮອງຫົວໜ້າຂະແໜງຕິດຕາມກວດກາການດຳເນີນຄະດີອາຍາ ແລະ ຄະດີເດັກ. ຂໍ້ຕົກລົງວ່າດ້ວຍການຍົກຍ້າຍພະນັກງານວິຊາການ ເຫັນດີຍົກຍ້າຍທ່ານນາງ ຈິມລິມ ສີຫານຸວົງ ເປັນພະນັກງານວິຊາການ ຂະແໜງຕິດຕາມກວດກາການດຳເນີນຄະດີອາຍາ ແລະ ຄະດີເດັກ. ທ່ານ ເນັງ ຫວ່າງ ເຍຍຍິງ ເປັນພະນັກງານວິຊາການ ຂະແໜງຕິດຕາມກວດກາການປະຕິບັດກົດໝາຍ. ທ່ານນາງ ວັນຕາ ພັນທະວົງ ໄປຢູ່ພະແນກງົບປະມານທ້ອງຖິ່ນ ກົມການເງິນ ອົງການໄອຍະການປະຊາຊົນສູງສຸດ. ຂໍ້ຕົກລົງວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງຫົວໜ້າຫ້ອງການ ແລະ ຮອງຫົວໜ້າໜ່ວຍງານວິຊາການ ອົງການໄອຍະການປະຊາຊົນເຂດ 2 ແຂວງ ເຫັນດີຍົກຍ້າຍທ່ານ ມັງກອນ ສິລິສາ ພະນັກງານພະແນກງົບປະມານທ້ອງຖິ່ນ ກົມການເງິນ ອົງການໄອຍະການສູງສຸດ ເປັນຫົວໜ້າຫ້ອງການ ອົງການປະຊາຊົນເຂດ 2. ເຫັນດີແຕ່ງຕັ້ງທ່ານ ແຫຼ້ ໂປລີວັນ ເປັນຮອງຫົວໜ້າໜ່ວຍງານວິຊາການ ອົງການໄອຍະການປະຊາຊົນເຂດ 2 ແຂວງ ແລະ ທ່ານນາງ ທິບພະພອນ ອິນທະວົງ ພະນັກງານວິຊາການ ອົງການໄອຍະການປະຊາຊົນເຂດ 2 ເປັນພະນັກງານວິຊາການ ຂະແໜງຕິດຕາມກວດກາຄ້າຍຄຸມຂັງດັດສ້າງ ອົງການໄອຍະການປະຊາຊົນແຂວງໄຊສົມບູນ. ຈາກນັ້ນ ທ່ານ ພອຍຄຳ ຮຸ່ງບຸນຍວງ ກໍໄດ້ມອບຂໍ້ຕົກລົງຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ໃຫ້ແກ່ຜູ້ທີ່ຖືກຍົກຍ້າຍແຕ່ງຕັ້ງໃນຄັ້ງນີ້ຢ່າງເປັນທາງການ, ພ້ອມທັງໄດ້ມີຄຳເຫັນໂອ້ລົມຕໍ່ກັບການສັບຊ້ອນຍົກຍ້າຍພະນັກງານໃນຄັ້ງນີ້ຕື່ມອີກ. ກອງປະຊຸມໄດ້ຈັດຂຶ້ນໃນວັນທີ 7 ພະຈິກ 2025 ພາຍໃຕ້ການເປັນປະທານຂອງປະລິນຍາເອກ ວົງສະຫວັນ ໄຊຍະວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງອຸດົມໄຊ, ມີຄະນະພັກ, ຄະນະຮັບຜິດຊອບຂັ້ນແຂວງ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ກອງປະຊຸມໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຮາກຖານຫ້ອງວ່າການແຂວງ ສະໄໝທີ 3 ອົງຄະນະພັກ, ໜ່ວຍພັກຫ້ອງວ່າການແຂວງ ເປັນໜ່ວຍພັກໜຶ່ງທີ່ຂຶ້ນກັບການນຳພາຊີ້ນຳໂດຍກົງຂອງແຂວງ, ຮັບການສ້າງຕັ້ງຂຶ້ນໃນປີ 2023. ໄລຍະຜ່ານມາເຄື່ອນໄຫວເປັນຄະນະພັກຮາກຖານ ມີສີ່ໜ່ວຍພັກຂຶ້ນກັບ, ແຕ່ຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ ແລະ ເພື່ອໃຫ້ສອດຄ່ອງກັບສະພາບການປະຕິບັດໜ້າທີ່ວຽກງານຕົວຈິງ, ຈຶ່ງໄດ້ຍຸບຄະນະພັກຮາກຖານ ແລະ ສ້າງຕັ້ງເປັນໜ່ວຍພັກຮາກຖານ. ນັບແຕ່ກອງປະຊຸມໃຫຍ່ຄັ້ງຜ່ານມາຈົນມາຮອດປັດຈຸບັນ, ໄດ້ມີການປັບປຸງບົ່ງຕົວແຕ່ງຕັ້ງສະຫາຍເລຂາ ແລະ ຄະນະໜ່ວຍພັກ ຕາມມະຕິຄຳສັ່ງຂອງຂັ້ນເທິງ. ປັດຈຸບັນມີຄະນະພັກສີ່ສະຫາຍ, ສະມາຊິກພັກ 46 ສະຫາຍ, ຍິງ 11 ສະຫາຍ. ຕະຫຼອດໄລຍະ 5 ປີຜ່ານມາ, ຄະນະໜ່ວຍພັກໄດ້ເອົາໃຈໃສ່ນຳພາຊີ້ນຳ, ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງໜ່ວຍພັກ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຂອງສູນກາງພັກ ເຂົ້າສູ່ໜ້າວຽກຕົວຈິງໃນແຕ່ລະໄລຍະ. ພ້ອມນີ້, ກອງປະຊຸມຄະນະພັກ, ສະມາຊິກພັກຍັງໄດ້ຜ່ານໃບສຳຫຼວດເປັນລາຍບຸກຄົນແບ່ງຈຸ, ດຳເນີນຊີວິດປະກອບຄຳຄິດເຫັນ, ຕຳໜິຕິຊົມ, ຊອກໃຫ້ເຫັນດ້ານດີ, ຜົນສຳເລັດ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້. ສຳຄັນ, ກອງປະຊຸມໄດ້ດຳເນີນການທາບທາມເອົາບຸກຄະລາກອນທີ່ມີມາດຖານ, ເງື່ອນໄຂເຂົ້າໃນການຮັບສະໝັກຄະນະພັກຊຸດໃໝ່, ຮັບປະກັນການນຳພາຊີ້ນຳຢ່າງຕໍ່ເນື່ອງ ແລະ ແທດເຖິງ, ສ້າງໜ່ວຍພັກໃຫ້ເຂັ້ມແຂງຕາມຫຼັກການ ແລະ ທິດນຳຂອງພັກ, ຍູ້ແຮງການຍົກສູງຄວາມເປັນແບບຢ່າງນຳໜ້າ, ຄວາມຮັບຜິດຊອບການເມືອງ ແລະ ຄວາມເປັນເຈົ້າການຂອງຄະນະພັກ ແລະ ສະມາຊິກພັກຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ຂ່າວນີ້ຈະພາທ່ານຜູ້ຊົມມາຕິດຕາມການຝຶກອົບຮົມວຽກງານການຄຸ້ມຄອງບໍລິຫານການເງິນຂອງໂຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການໄລຍະ 2. ວັນທີ 10 ພະຈິກ 2025 ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ, ທາງພະແນກສາທາລະນະສຸກແຂວງ ຮ່ວມກັບໂຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການໄລຍະ 2 ໄດ້ຈັດຝຶກອົບຮົມວຽກງານການຄຸ້ມຄອງບໍລິຫານການເງິນຂອງໂຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການໄລຍະ 2 ພາຍໃຕ້ທຶນສະໜັບສະໜູນຂອງທະນາຄານໂລກ, ກອງທຶນໂລກ, ລັດຖະບານອົດສະຕາລີ ແລະ ອົງການກາວີ, ໂດຍການເປັນປະທານຂອງທ່ານ ບຸນເພັດ ຕັນສຸພັນ ຮອງຫົວໜ້າພະແນກສາທາລະນະສຸກ, ທ່ານ ກຸດຕຽນ ສິດທິວົງ ຜູ້ຊ່ວຍໂຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການໄລຍະ 2 ພ້ອມດ້ວຍທີມງານຄູຝຶກ, ມີບັນດາຕາງໜ້າຈາກສາທາລະນະສຸກເມືອງເຈັດເມືອງ ແລະ ພາກສ່ວນທີ່ກ່ຽວຂ້ອງອ້ອມຂ້າງແຂວງເຂົ້າຮ່ວມ. ໃນພິທີຄະນະຈັດຕັ້ງສະເໜີຈຸດປະສົງກອງປະຊຸມ. ຈາກນັ້ນທ່ານ ບຸນເພັດ ຕັນສຸພັນ ຮອງຫົວໜ້າພະແນກສາທາລະນະສຸກ ມີຄຳເຫັນຕໍ່ກອງປະຊຸມ ແລະ ກ່າວເປີດກອງປະຊຸມຢ່າງເປັນທາງການ. ພ້ອມນັ້ນຄະນະຮັບຜິດຊອບໜ່ວຍງານການເງິນໂຄງການ ໄດ້ລາຍງານຄວາມຄືບໜ້າ ຕໍ່ສະຫຼຸບການນຳໃຊ້ງົບປະມານທີ່ແຂວງໄດ້ຮັບ, ແນະນຳລະບຽບຫຼັກການໃນການຂຶ້ນແຜນງົບປະມານກິດຈະກຳທີ່ຕິດພັນກັບແຜນງົບປະມານປະຈຳປີຂອງສູນກາງທັງສາມອົງປະກອບຂອງໂຄງການ, ແນະນຳແບບຟອມການສະຫຼຸບລາຍງານທາງດ້ານການເງິນ ແລະ ວິຊາການ, ການເກັບຮັກສາເອກະສານທາງດ້ານການເງິນ, ແນະນຳການຄຸ້ມຄອງວຽກງານການເງິນ PBC, ການກະກຽມເອກະສານເພື່ອການລົງບັນຊີ, ການປ້ອນຂໍ້ມູນ ແລະ ການເຄື່ອນໄຫວເຂົ້າ, ປຶ້ມບັນຊີປະຈຳວັນໃນ Excel, ການສະຫຼຸບລາຍງານໂດຍໃຊ້ລະບົບອອນລາຍ Dropbox, ການເກັບຮັກສາເອກະສານການເງິນ, ພ້ອມທັງປະກອບຄຳຄິດຄຳເຫັນ, ແລກປ່ຽນຖອດຖອນບົດຮຽນ. ຈາກນັ້ນ, ພະນັກງານຫ້ອງການປະສານງານຂັ້ນກາງ, ກົມ, ສູນ, ແຂວງ, ເມືອງ ປະຕິບັດຕົວຈິງກ່ຽວກັບການສະຫຼຸບງົບປະມານ PBC ຂອງແຂວງ ແລະ ເມືອງ ແຕ່ເດືອນ 1 ເຖິງປັດຈຸບັນໃນປີ 2025. ພິທີຈັດຂຶ້ນໃນວັນທີ 6 ພະຈິກຜ່ານມານີ້, ໂດຍການເປັນປະທານຂອງທ່ານ ຄຳດີ ສຸວັນນະສານ ຄະນະປະຈຳສະພາປະຊາຊົນແຂວງສະຫວັນນະເຂດ, ທ່ານ ໄພມະນີ ວົງໄຊຄຳ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ທັງເປັນສະມາຊິກສະພາປະຊາຊົນແຂວງເຂດເລືອກຕັ້ງເມືອງວິລະບູລີ ພ້ອມຄະນະ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຄະນະຫ້ອງການ, ພ້ອມດ້ວຍພະນັກງານ ແລະ ອຳນາດການປົກຄອງບ້ານໃນເທດສະບານເມືອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການເຜີຍແຜ່ຈາກຄະນະຮັບຜິດຊອບສະພາປະຊາຊົນແຂວງ ຄື ໂຄສະນາເຜີຍແຜ່ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບປັບປຸງປີ 2025, ໂຄສະນາເຜີຍແຜ່ກົດໝາຍວ່າດ້ວຍສະພາປະຊາຊົນແຂວງ ສະບັບປັບປຸງ ເລກທີ 57/ສພຊ ລົງວັນທີ 28 ມິຖຸນາ 2024 ແລະ ໂຄສະນາເຜີຍແຜ່ກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກ ເລກທີ 17/ສພຊ ລົງວັນທີ 7 ກໍລະກົດ 2022. ຈາກນັ້ນໃນກອງປະຊຸມຍັງໄດ້ເປີດໂອກາດໃຫ້ແຂກທີ່ເຂົ້າຮ່ວມທຸກພາກສ່ວນໄດ້ແລກປ່ຽນຄຳຄິດເຫັນຢ່າງມີເຫດແລະຜົນ. ໂອກາດນີ້ ທ່ານ ຄຳດີ ສຸວັນນະສານ ກໍໄດ້ເນັ້ນໃຫ້ທຸກພາກສ່ວນເອົາໃຈໃສ່ ເສີມຂະຫຍາຍບົດບາດສິດເປັນເຈົ້າ, ສິດປະຊາທິປະໄຕຂອງປະຊາຊົນ ຕາມລັດຖະທຳມະນູນ ແລະ ກົດໝາຍ, ມີຄວາມສາມັກຄີຮັກແພງກັນພາຍໃນ, ສືບຕໍ່ຊີ້ນຳ, ນຳພາ, ຈັດຕັ້ງປະຕິບັດໜ້າທີ່ວຽກງານຂອງຕົນຕາມພາລະບົດບາດ, ສິດ ແລະ ໜ້າທີ່ທີ່ໄດ້ກຳນົດໄວ້ໃນກົດໝາຍໃຫ້ສູງ.